ຄົນຫວ່ານແຫເນາະ ກໍຄືທີມງານເຮົາ ຫວ່ານແຫຫາປາກິນສວນ ເຫັນແລ້ວ. ຮະ ໂອ້ ໄດ້ເລື່ອງ ໄດ້ເລື່ອງ. ອ້າວ ປ່ອຍຊ້ຳ. ໂອ້ ໄດ້ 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 ປາລ້າງນ້ຳບໍ່? ດຽວຈ້ອຍ ຈອບໂທລະສັບ ນ້ຳ. ອັນນີ້ຫວ່ານນີ້ບໍ່ນີ້? ອັນນີ້ບໍ່ນີ້? ໂອ້ ຍັງຊິມີອີກໄດ໋ ຍັງຊິໄດ້ອີກໄດ໋ນີ້ເນາະ. ລອງເບິ່ງ ລອງເບິ່ງ ຊິໝານບໍ່ບາດນີ້ນະ? ໂອ້ ບໍ່ມ່ວນປານໃດ ຫວ່ານໄກໂພດ ເອົາໄກໆໜ້ອຍໜຶ່ງແມ່. ເທົ່າໃດ? ຈັກໂຕ? ສາມໂຕ. ໂອ້ ໝານໆໆ ໄດ້ເລື່ອງ ໄດ້ເລື່ອງ. ໂອ້ຍ ນ້ຳຊິເຕັມກັນບໍ່ເນາະ? ໂອ້ ຄັກໆໆ ເອົາຢູ່ຫວ່າງນີ້ກະເຫຼືອກິນແລ້ວ. ຮະ ຂໍຫີນ ສະໝຸດແທບອັນນີ້ ເອົາດຶງລົງລຸ່ມແມ່. ປາຊິອອກ ປາຊິອອກ ປາຢູ່ຖົງຈະອອກ. ເອົາມາ ຈະດຶງສາຍອັນນີ້. ບັນຫາເກີດແລ້ວພີ່ນ້ອງເອີຍ ເກາະຫີນ ເກາະຫີນແລ້ວ. ນີ້ແຫຼະ ຫາກິນແບບທຳມະຊາດນະ ຖືວ່າຍັງອຸດົມສົມບູນ ຫວ່ານແຫກໍຍັງໄດ້ກິນຢູ່. ຮະ? ໂອ້ ນີ້